ຄືບັນຫາເລື່ອງຄ່າກະແສໄຟຟ້າທີ່ວ່າຍັງເປັນຂໍ້ຂ້ອງໃຈສຳລັບປະຊາຊົນບັນດາເຜົ່າພວກເຮົານີ້ນະ. ດຽວນີ້ນີ້ ກະແສໄຟຟ້ານີ້ ປະເທດພວກເຮົາ ຂ້າພະເຈົ້າເຄີຍໄດ້ຍິນວ່າ ທ່ານຫົວໜ້າບໍລິສັດໄຟຟ້າລາວຊີ້ແຈງຢູ່ນີ້ວ່າ 100 ກວ່າເຂື່ອນນີ້ແມ່ນຂອງຕ່າງປະເທດເບິດ. ແລະພວກເຮົານີ້ ພື້ນແຜ່ນດິນຂອງພວກເຮົານີ້ ຖືວ່າເອື້ອອຳນວຍໃຫ້ແກ່ການຜະລິດກະແສໄຟຟ້າຫຼວງຫຼາຍປານນັ້ນຫັ້ນນະ. ພວກເຮົາບໍ່ມີວິທີອື່ນ ບໍ່ມີທາງອອກອື່ນບໍ່ ທີ່ວ່າຈະແກ້ໄຂໃຫ້ຄ່າກະແສໄຟຟ້ານີ້ມີການຫຼຸດລົງໜ້ອຍໜຶ່ງ? ກະທີ່ທາງຄະນະນຳຂອງກະຊວງເນາະ ໄດ້ຄົ້ນຄວ້າຫຼາຍລົບຫຼາຍຕ່າວ ມັນກະເຫັນດີແລ້ວ, ແຕ່ວ່າທາງສະພາແຫ່ງຊາດພວກເຮົານີ້ກະບໍ່ທັນໄດ້ຄົ້ນຄວ້ານຳບັນຫານີ້ຫັ້ນນະ ໃນຖານະທີ່ເປັນຕົວແທນປະຊາຊົນບັນດາເຜົ່າທົ່ວປະເທດນີ້ນະ. ແລະຂ້າພະເຈົ້າເຄີຍເຫັນຫຼາຍປະເທດເນາະ ທີ່ມີເງື່ອນໄຂໃນການຂຸດຄົ້ນເອົາຊັບໃນດິນໃນນ້ຳຂຶ້ນມາໃຊ້. ບາງປະເທດໃນຕາເວັນອອກກາງນີ້ ນ້ຳມັນນີ້ແທບວ່າຈະຖືກກວ່ານ້ຳດື່ມຊ້ຳ. ແຕ່ພວກເຮົານີ້ 100 ກວ່າເຂື່ອນນີ້ ທີ່ວ່າເປັນໝໍ້ໄຟຂອງເອເຊຍນີ້ນະ ແລະພົນລະເມືອງກໍມີພຽງ 7 ລ້ານກວ່າຄົນນີ້ ແລະພວກເຮົາຊິບໍ່ມີວິທີອື່ນແນວໃດບໍ່ ທີ່ວ່າຈະເຮັດໃຫ້ມັນຫຼຸດລົງຫັ້ນນະ? ອັນນີ້ກໍຂ້າພະເຈົ້າບໍ່ຢາກອະທິບາຍຕໍ່ ເພາະວ່າຜູ້ແທນຫຼາຍທ່ານກໍໄດ້ເວົ້າແລ້ວເດ້ວ່າ ມັນສົ່ງຜົນກະທົບຫຼາຍດ້ານໃຫ້ແກ່ກັບສະພາບພັດທະນາເສດຖະກິດສັງຄົມຂອງບ້ານເຮົານີ້ນະ. ອັນນີ້ລອງໆເບິ່ງເນາະ ເພາະວ່າປະຊາຊົນ 7 ລ້ານຄົນນີ້ ມີເຂື່ອນ 100 ກວ່າແຫ່ງນີ້ ພວກເຮົາຄົ້ນຄວ້າເບິ່ງບໍ່ໄດ້ບໍ່ ເລື່ອງໂຄງສ້າງ? ເດືອດຮ້ອນແທ້ໃດ໋ ທ່ານລັດຖະມົນຕີເດ້ ອັນນີ້ເນາະ. ປະຊາຊົນນີ້ກໍຄືເວົ້າແຫຼະ ພວກເຮົາຊິລົງໄປພົບປະໃນພາຍຫຼັງແລ້ວກອງປະຊຸມນີ້ ກໍຈັກຊິຊີ້ແຈງຈັ່ງໃດ ບໍ່ຮູ້ວ່າຊິຊີ້ແຈງແນວໃດແລ້ວໃດເດ້.